ສະບາຍດີ, ພົບກັບຂ້າພະເຈົ້າມື້ນີ້ ມາເບິ່ງ ຫຼືວ່ານຳສະເໜີ ວິທີການລ້ຽງຫອຍຈູບ ຫຼືວ່າຫອຍຂົມໃນລາງແຍງ. ເຊິ່ງວ່າໃນການລ້ຽງຫອຍຈູບຫອຍຂົມຫັ້ນເນາະ ກໍແມ່ນວ່າມີຫຼາຍວິທີ. ບາງທ່ານເພິ່ນກໍລ້ຽງໃສ່ຖົງຜ້າແຍງ ຄືຂ້າພະເຈົ້າຍໍມື້ໜຶ່ງນີ້ເນາະ ຖົງຜ້າແຍງ ຫຼືວ່າກໍລ້ຽງໃສ່ອ່າງເນາະ ອ່າງຊີເມັນ ລ້ຽງໃສ່ບໍ່ດິນ ຫຼືວ່າໜອງສາເນາະ ລ້ຽງໃສ່ຖົງຜ້າແຍງ ຄືຂ້າພະເຈົ້າລ້ຽງນີ້ເນາະ. ໂດຍລວມແລ້ວກໍຖືວ່າລ້ຽງໄດ້ດີເນາະ ລ້ຽງໄດ້ດີ ຂະຫຍາຍໄວ ຄືດັ່ງພວກເຮົາເຫັນຢູ່ນຳກັນນີ້ເນາະ ນີ້ເນາະ ກໍຖືວ່າເພິ່ນຂະຫຍາຍໄວ ໃຫຍ່ໄວສົມຄວນ. ຢູ່ໃນແຍງໂຕນີ້ນີ້ ຖືວ່າຂ້າພະເຈົ້າໄດ້ລ້ຽງໄດ້ 2 ເດືອນປາຍແລ້ວ ກໍຊິມີໂຕໃຫຍ່ໂຕນ້ອຍສັບກັນ ສັບກັນໄປ. ກໍຖືວ່າເປັນເອົາໃບກ້ວຍມາໃຫ້ເພິ່ນກິນເນາະ ໃບກ້ວຍມາໃຫ້ເພິ່ນກິນ. ກ້ານພ້າວເນາະ ກ້ານພ້າວ ຫຼືວ່າໃບພ້າວ ອາດຈະເປັນໃບພ້າວທີ່ວ່າຕາຍແລ້ວ ຫຼືວ່າຍັງບໍ່ທັນຕາຍ ກໍສາມາດເອົາມາໃຫ້ເພິ່ນຈັບ ແລະ ຢູ່ໃນກ້ານພ້າວຫັ້ນຈະເກີດເປັນໄຄນ້ຳ ຫຼືວ່າເມືອກນ້ຳ ເພິ່ນກໍຈະກິນເນາະ ຫອຍກໍຈະກິນ ຖືວ່າເປັນອາຫານໃຫ້ແກ່ຫອຍ. ກໍຖືວ່າໃນການລ້ຽງຫອຍນີ້ເນາະ ກໍບໍ່ຄ່ອຍເປືອງໃນການເກືອ. ການເກືອເພິ່ນນີ້ ຂ້າພະເຈົ້າກໍເກືອ ຖືວ່າເກືອທິດລະຄັ້ງ ເກືອທິດລະຄັ້ງ. ບາງຄັ້ງກໍລືມກໍບໍ່ໄດ້ເກືອ. ອາຫານສຳລັບໃຫ້ເພິ່ນກິນຫັ້ນກໍຊິບໍ່ມີຫຍັງຫຼາຍ. ອັນທີໜຶ່ງກໍຊິແມ່ນເຮົາເອົາຮຳປະສົມກັບເຂົ້າໜຽວເນາະ ເຂົ້າໜຽວເຮົາອາດຈະແຊ່ນ້ຳ ເຂົ້າໜຽວໜຶ້ງສຸກແຊ່ນ້ຳ ຫຼືວ່າເຂົ້າຈ້າວທີ່ວ່າຫຸງແລ້ວແຊ່ນ້ຳ ແລ້ວກໍຫົວອາຫານປາດຸກ ປະສົມກັນໃນສາມຢ່າງນີ້ຕາມອັດຕາສ່ວນທີ່ວ່າພໍເໝາະ ແລ້ວກໍປັ້ນນ້ອຍໆເອົາໃຫ້ເພິ່ນກິນ ກໍຖືວ່າບໍ່ໄດ້ໃຫ້ຫຼາຍເນາະ ບໍ່ໄດ້ໃຫ້ຫຼາຍ ເພິ່ນກິນບໍ່ເປືອງ. ນີ້ເຫັນບໍ່ພີ່ນ້ອງ ເຫັນບໍ່? ນີ້ກໍຖືວ່າບໍ່ໄດ້ເອົາມາໃຫ້ເພິ່ນຈັບຫຼາຍເນາະ ການພ້າວການຫຍັງກໍບໍ່ໄດ້ເອົາມາໃຫ້ເພິ່ນຈັບຫຼາຍ. ກໍຖືວ່າຂ້າພະເຈົ້າລ້ຽງຢູ່ໜອງສາ ຢູ່ນາເນາະ ຢູ່ນາ ກະສ່ວນບັນດາຕົ້ນພ້າວຕົ້ນຫຍັງກໍຢູ່ບ້ານກໍຊິຫຼາຍຢູ່ ກໍບໍ່ຄ່ອຍໄດ້ ກໍເລີຍບໍ່ໄດ້ເອົາມາໃຫ້ເພິ່ນຈັບຫຼາຍ. ແຕ່ວ່າຖົງຜ້າແຍງນີ້ທີ່ວ່າຂ້າພະເຈົ້າກາງນີ້ ກໍຖືວ່າສາມາດຍ່າງລົງຮອດພື້ນດິນຂອງນ້ຳໄດ້. ກໍຖືວ່າບາງສ່ວນມັນກໍຊິແມ່ນກິນຂີ້ດິນ ຈັບກິນຂີ້ດິນຢູ່ໃນລຸ່ມຫັ້ນ ກໍຖືວ່າດີໄປຢ່າງໜຶ່ງອີກເນາະ ດີໄປຢ່າງໜຶ່ງອີກ. ເຮົາລ້ຽງໃສ່ແບບນີ້ກໍຖືວ່າງ່າຍສະດວກໃນການທີ່ວ່າເຮົາຈະງົມ ຈະງົມ ຫຼືວ່າຈະຈັບຫັ້ນແຫຼະເນາະ. ສ່ວນວ່າລ້ຽງໃສ່ບໍ່ດິນໂລດ ກໍຖືວ່າກໍຊິຍາກແດ່ເນາະ ຖ້າວ່າໜອງໃຫຍ່. ໜອງທີ່ວ່າຂ້າພະເຈົ້າລ້ຽງຢູ່ນີ້ກໍຖືວ່າເປັນໜອງໃຫຍ່ເນາະ ນ້ຳກໍຖືວ່າສະອາດດີ ບໍ່ເສຍ. ແຕ່ລະວິທີໃນການລ້ຽງຫັ້ນເນາະ ກໍຖືວ່າມີຈຸດດີ ແລະ ຈຸດເສຍທີ່ວ່າແຕກຕ່າງກັນ. ຖ້າວ່າແຕ່ກ່ອນຂ້າພະເຈົ້າກໍລ້ຽງໃສ່ຖົງຜ້າແຍງ ຖົງຂະໜາດແມັດຄູນແມັດ ດຽວນີ້ກໍຍັງມີຢູ່ເນາະ ແຕ່ວ່າຄລິບໜ້າຈະພາໄປເບິ່ງວ່າເຮັດແບບໃດ. ແຕ່ວ່າໃນຄລິບນີ້ນີ້ແມ່ນເບິ່ງໃນຖົງ ໃນລາງແຍງໃຫຍ່. ນີ້ເຫັນບໍ່ພີ່ນ້ອງ ກໍຊິມີໂຕນ້ອຍໂຕໃຫຍ່ສັບກັນເນາະ ສັບກັນ ເພິ່ນຈະທ້ອນກັນເລີຍ ທ້ອນກັນເລີຍ. ກໍຖືວ່າເລີ່ມໜາແໜ້ນແລ້ວເນາະ ເລີ່ມໜາແໜ້ນແລ້ວ. ເບິ່ງ ຂ້າພະເຈົ້າຈະເອົາພໍ່ແມ່ພັນໃຫ້ເບິ່ງ. ໂດຍລວມແລ້ວກໍຖືວ່າໜ່ວຍໃຫຍ່ເດ້ເນາະ ພໍ່ແມ່ພັນເພິ່ນໜ່ວຍໃຫຍ່ ເປັນຫອຍແນວໃຫຍ່ ເປັນຫອຍກົ້ນແດງເນາະ. ຂ້າພະເຈົ້າໄດ້ມາຈາກບ້ານໜອງຫອຍເນາະ ໄປເອົານຳອ້າຍ ອ້າຍເພິ່ນຢູ່ບ້ານໜອງຫອຍ ໜອງຫອຍທາງເມືອງຈຳປາສັກເຮົານີ້ແຫຼະ. ໃກ້ໆກັບນາຫວ້າ ກໍຖືວ່າງົດງາມດີເນາະ ງົດງາມດີ. ເພິ່ນກໍຈະຈະເລີນເຕີບໂຕໄວສົມຄວນ ໄວສົມຄວນ. ເອົາໃສ່ປະມານເຄິ່ງໂລນີ້ 2 ເດືອນຜ່ານໄປນີ້ ຈະເພີ່ມຂຶ້ນຫຼາຍສົມຄວນເນາະ. ໂຕນີ້ຖືວ່າເປັນຫອຍເຊີຣີ ເພິ່ນລັກເຂົ້າມາ ລັກເຂົ້າມາ. ແຕ່ວ່າຫອຍເຊີຣີນີ້ຈະເປັນສັດຕູ ຫຼືວ່າເປັນມາກິນລູກຫອຍອີກຢ່າງໜຶ່ງອີກ ກໍຖືວ່າບໍ່ຄວນລ້ຽງຮ່ວມກັນນະ. ນີ້ເຫັນບໍ່ພີ່ນ້ອງ ເຫັນບໍ່? ຂ້າພະເຈົ້າລ້ຽງໃສ່ຖົງຜ້າແຍງຂະໜາດ 1 ຄູນ 1 ແມັດນີ້ ເອົາໃສ່ 10 ໜ່ວຍ ຜ່ານໄປປະມານ 2 ອາທິດມາເບິ່ງນີ້ ກໍຖືວ່າເພີ່ມຂຶ້ນເກືອບເປັນໂລເນາະ. ຜ່ານໄປ 1 ເດືອນ ຫຼືວ່າເດືອນປາຍມາເບິ່ງນີ້ ເພີ່ມຂຶ້ນປະມານ 3 ໂລຊີ້ເນາະ. ຖືວ່າເພິ່ນແຜ່ໄວ ເພິ່ນອອກລູກເດືອນໜຶ່ງສອງຄັ້ງເນາະ ທຸກໆວັນສິນ ເພິ່ນວ່າແນ່ເນາະ ທຸກໆວັນສິນ ສິນ 15 ນີ້ເພິ່ນຈະອອກລູກໂລດ ຕາມບູຮານເພິ່ນວ່າເນາະ. ຖືວ່າໂດຍລວມກໍຖືວ່າແມ່ນອີ່ຫຼີເນາະ ແມ່ນຄວາມບູຮານເພິ່ນເວົ້າ. ຕາມລຳດັບເນາະ ຂ້າພະເຈົ້າລ້ຽງຕາມລຳດັບ ທຳອິດກໍຊິແມ່ນສອງສາມແຍງ ຕໍ່ມາຮອດຈົນຮອດປັດຈຸບັນນີ້ມີຢູ່ 10 ແຍງແລ້ວ. ຂະໜາດຂອງແຍງໂຕນີ້ກໍຊິປະມານ 3 ຄູນ 4 ແມັດເນາະ 3 ຄູນ 4 ແມັດ ກາງໃສ່ໃນໜອງເລີຍ. ແຕ່ກ່ອນໂຕນີ້ນີ້ ຂ້າພະເຈົ້າລ້ຽງປາດຸກ ແລ້ວປາດຸກມັນຕ່ຳເນາະ ປາດຸກໂດດອອກ ຂ້າພະເຈົ້າກໍໄດ້ຫັນມາເຮັດບ່ອນລ້ຽງຫອຍ. ໂຕນີ້ກໍຄືວ່າເອົາລົງບໍ່ທັນໄດ້ດົນເນາະ ປະມານສອງສາມທິດ ຕາມລຳດັບເນາະ ຕາມລຳດັບ. ກໍຖືວ່າບໍ່ຫຍຸ້ງຍາກເນາະ ບໍ່ຫຍຸ້ງຍາກ ບໍ່ຫຍຸ້ງຍາກຄືລ້ຽງແນວອື່ນ. ລ້ຽງໃສ່ຜ້າແຍງກໍນີ້ຖືວ່າສະບາຍ ສະບາຍດາຍ ບໍ່ໄດ້ຈັດການຍາກ. ມີແຕ່ແຕ່ລະທິດນີ້ແມ່ນຢ່າລືມເກືອເພິ່ນເນາະ ຢ່າລືມເກືອເພິ່ນ. ແຕ່ວ່າຂ້າພະເຈົ້າບາງເທື່ອກໍລືມ. ນີ້ເຫັນບໍ່ພີ່ນ້ອງ ຂະໜາດເພິ່ນກໍຈະແຕກຕ່າງກັນໄປ ແຕ່ລະລຸ້ນ ແຕ່ລະລຸ້ນ. ຖາມວ່າງາມບໍ່ເນາະ ງາມບໍ່ ກໍຖືວ່າຍັງບໍ່ທັນໄດ້ງາມ ເພາະວ່າບາງສ່ວນກໍຊິແມ່ນຂຶ້ນກັບອາຫານ ຂ້າພະເຈົ້າບໍ່ໃຫ້ອາຫານບໍ່ໄດ້ເຕັມທີ່ ແຕ່ວ່າກໍຮູ້ແລ້ວເນາະ ຮູ້ແລ້ວ. ກໍຖືວ່າເປັນຂັ້ນທົດລອງໃນການລ້ຽງ ຢູ່ໃນຂັ້ນທົດລອງລ້ຽງ ຖືວ່າຮູ້ໄດ້ແລ້ວວ່າສາມາດລ້ຽງໄດ້ ລ້ຽງແບບກະຊັງ ລ້ຽງແບບກະຊັງ ຫຼືວ່າລ້າງແຍງແບບນີ້ ຖືວ່າໄດ້ດີອີກແບບໜຶ່ງ. ແລ້ວຂ້າພະເຈົ້າຈະເອົາແໜແດງນີ້ມາປ່ອຍໃສ່ເນາະ ປ່ອຍໃສ່ ເພິ່ນກໍກິນຄືກັນເນາະ ກິນແໜແດງ ຈັບກິນ ຕົວນ້ອຍນີ້ມາຈັບກິນ ລອຍມາຈັບກິນຕົວເທິງນີ້ ຖືວ່າເປັນຫຸ້ມໆຢູ່ ຈັບກິນ. ແຕ່ວ່າກໍບໍ່ຄວນໃຫ້ແໜ້ນໜາຫຼາຍ ເພາະວ່າອາກາດມັນຈະບໍ່ລົງເນາະ ບໍ່ລົງຫາຫອຍ ຫຼືວ່າແສງແດດນັ້ນເນາະ. ມີເບິດເນາະ ຈັບຢູ່ໃນແຄມນີ້ ເຫັນບໍ່? ຂ້າພະເຈົ້າລົງງົມຢູ່ພື້ນນີ້ ຖືວ່າຫຼາຍເປັນກ້ອນຢູ່. ຮອດ 3 ເດືອນ ຂ້າພະເຈົ້າຈະເອົາຂຶ້ນເບິ່ງເນາະ ວ່າຊິ ແຕ່ລະແຍງຫັ້ນຊິໄດ້ຫຼາຍສ່ຳໃດ ຈະໄດ້ຫຼາຍສ່ຳໃດ. ນີ້ກຳລັງໄດ້ 2 ເດືອນປາຍ 2 ເດືອນປາຍ. ຢູ່ນອກນີ້ກໍຊິມີຫອຍເຊີຣີນີ້ ເຫັນບໍ່ພີ່ນ້ອງ? ເພິ່ນລັກເຂົ້າມາ ຫອຍເຊີຣີ. ກໍຊິໄດ້ຍິນສຽງແມ່ເພິ່ນເວົ້າຈັກໜ່ອຍເນາະ ສຽງແມ່ເພິ່ນເວົ້າຈັກໜ່ອຍ ກໍຖືວ່າເພິ່ນເວົ້າເກັ່ງດອກເນາະ ກໍຖືວ່າຟັງໄປນຳກັນ ເພີ່ມສີສັນອີກແບບໜຶ່ງ. ນີ້ເຫັນບໍ່ພີ່ນ້ອງ ເຫັນບໍ່? ງາມແຮງ ງາມຫຼາຍ ງາມຫຼາຍ. ຖືວ່າຂ້າພະເຈົ້າຈັດມາຕາມລຳດັບ ເພາະວ່າພໍ່ແມ່ພັນຫອຍມັນບໍ່ຄົບ ຂ້າພະເຈົ້າກໍໄດ້ເລີ່ມຈາກສອງແຍງ ສາມແຍງໄປຈັ່ງຊີ້ນະ ຈົນຮອດ 10 ແຍງ ປັດຈຸບັນໄດ້ 10 ແຍງ. ສ່ວນວ່າແໜແດງນີ້ ຂ້າພະເຈົ້າມັນຫຼາຍຂຶ້ນມາແດ່ແລ້ວ ຂ້າພະເຈົ້າກໍຈະຕັກອອກໄປເກືອກົບເນາະ ເກືອກົບ ເກືອປາ ເກືອປາດຸກ. ຄືຢູ່ໜອງນີ້ ຂ້າພະເຈົ້າກະລ້ຽງ ມີລ້ຽງປາ ແລ້ວກະລ້ຽງກົບ ລ້ຽງຫອຍ ແລະຢູ່ທາງເບື້ອງນັ້ນແມ່ນຂ້າພະເຈົ້າລ້ຽງປາດຸກເນາະ ແລ້ວກະກົບ ຄຽງຄູ່ກັນ. ແນວນີ້ກະຖືວ່າເປັນພືດອາຫານສັດ ເປັນພືດມະຫັດສະຈັນເນາະ ທີ່ວ່າມີໂປຣຕີນສູງ. ທ່ານໃດສົນໃຈກະສາມາດຕິດຕໍ່ໄປລ້ຽງໄດ້ເນາະ. ເບື້ອງນັ້ນກະຖືວ່າແມ່ນທົ່ງຫອຍຄືກັນເນາະ ທົ່ງຫອຍຄືກັນ. ຝາກກົດຕິດຕາມຄູເພັດສຳລັບຄລິບນີ້. ຂໍຂອບໃຈ. ພົບກັນໃໝ່ໃນຄລິບໜ້າ.